ເຮັດບໍ່ຄຳຫຼ້າ ສູ້ໆ ກັດແຂ້ວໄດ້ ກັດແຂ້ວຍຸ້ມກົ້ນ ເຮີ້ຍ ກັດແຂ້ວ. ເຕີ ພີ່ນ້ອງ. ໄດ້ຍິນແຕ່ວ່າ yes yes ໂອເຄ ໂອເຄ. ເຮີ້ຍ ໂອ້ຍ ຈັກຕັບ ເບົາວຽງ ຂ້ອຍວ່າ ຂ້ອຍຍັງບໍ່ໄດ້ຈ່າຍເດີ ຄັນເອົາຕອນນີ້ຂ້ອຍຕີໄດ້ລະວ່າເດີ. ວ່າຫຍອກລາວ ວ່າຫຍອກລາວ. ຄືອີກເນາະ. ຈັບເອີນ ໃຊ້ຜູ້ເກົ່າຫຼາຍເຕີບ. ກຳລັງຄົນນຳກັນ ພີ່ນ້ອງເອີຍ. ເອົາ ລຸຍໆໆ ລະວັງລູກ ລະວັງ ລະວັງ. ພໍ່ກຳລັງຂົນເຄື່ອງຢູ່ ລູກ. ເອົາ ພີ່ນ້ອງເອີຍເນາະ ຕັດພາບມາບັດນີ້ກະ ພີ່ນ້ອງເອີຍ ລົດເພິ່ນມາສົ່ງເຄື່ອງ ພີ່ນ້ອງເອີຍເນາະ ເປັນໄມ້ ແລ້ວກະໄມ້ສີ່ແປດ ພີ່ນ້ອງ ໄມ້ສີ່ແປດ ແລ້ວກະໄມ້ໂຊລາ ພີ່ນ້ອງເອີຍເນາະ ເປັນຂອງເຮືອນຂອງທາງຜູ້ມີພະຄຸນເນາະ ພີ່ນ້ອງເອີຍເນາະ ຂອງຜູ້ມີພະຄຸນຂອງທາງບ່າວຄຳຫຼ້າ ພໍ່ໝ້າຍ ພີ່ນ້ອງເອີຍເນາະ ສົ່ງ ພີ່ນ້ອງເອີຍເນາະ. ເຫຼືອແຕ່ ຈັກເສັ້ນບໍ່ວຽງ? ເຈັດ ຕະປູ ຕະປູ ນີ້ຄັບ ຈັກຖົງຫັ້ນນະ? ສອງຖົງເນາະ ບໍ່ໄດ້ ສາມຖົງ ສາມຖົງ ຕະປົງຕະປູ ພີ່ນ້ອງ. ລາວຈັດມາໃຫ້ສາມຖົງ. ໂອ້ ເກືອບ ເກືອບ ເກືອບແລ້ວ ເກືອບແລ້ວ ເນາະ ຕົວນີ້ ສາມ ໂອ້ ເອົາໃສ່ ຕະປູເດ້ຊະ. ແມ່ນແລ້ວ ນີ້ລະຊິ ເພາະຕະປູຕອກໄມ້ນີ້ນະ ລືມຈັດມາໃຫ້ເດ້. ນີ້ ເດ້ ລາວເອົາລົງມາຢູ່ ຢູ່ໃນລົດປະຈັກ. ຕະປູແປດ ຈະເອົາຕະປູຕອກ ຕະປູ 8 ໂລໜຶ່ງ ຈັບຕະປູຫົກ ຈັບຕະປູຫົກ. ເອົາ ບໍ່ເປັນຫຍັງ ຍັງບໍ່ໄດ້ເຮັດມື້ນີ້ ດຽວຂ້ອຍເອົາ ແວະເອົາໄປລະ. ໂດຍ ໂດຍ ເຈົ້າຂອງເຮືອນ ຢູ່ໃນວິນບໍ່ມີແລ້ວຫວາ? ໂດຍ ຍັງເຈເພິ່ນລືມ. ເອົາວຽງຍັງອອກມາ ຍອມໄໝ ໄວ້ຫາ. ເອົາຄຳລາກັນເນາະ ສະບາຍດີເດີ. ມາຄຳລາເພິ່ນກໍມາຫາໄມ້ໂຊລາຊ່ອຍ ພີ່ນ້ອງເນາະ. ເອົາຕະແຄງຂຶ້ນເນາະ ມັນຈັ່ງບໍ່ຫັກ. ເຮັດບໍ່ຄຳລາ ສູ້ໆ ກັດແຂ້ວໄດ້ ກັດແຂ້ວຍຸ້ມກົ້ນ ເຮີ້ຍ ກັດແຂ້ວ. ເຕີ ພີ່ນ້ອງເນາະ. ເອົາມາບໍ່ຄົບ. ກຳລັງມາສົ່ງ ພີ່ນ້ອງເອີຍເນາະ ເປັນເຮືອນເປັນຊານຂອງທາງປ້າລາວ ພີ່ນ້ອງເອີຍເນາະ ຜູ້ທີ່ວ່າມີພະຄຸນເນາະ ເປັນເດີ່ນຂອງທາງປ້າລາວ ທີ່ວ່າບ່າວຄຳຫຼ້າເພິ່ນນອນພັກເຊົາຢູ່ຫັ້ນແຫຼະ ພີ່ນ້ອງເອີຍເນາະ ທີ່ວ່າລາວກິນເຂົ້າກິນນ້ຳຢູ່. ຈັກຢູ່ບໍ່? ຈັກແລ້ວບໍ່? ບໍ່ຮູ້ເດ້ນີ້. ໂອ້ ມື້ໜ້າຕ້ອງນຳມາພົບພໍ້ໄດ້ຊັ້ນ. ມື້ອື່ນນີ້ລາວກໍມາໄດ້. ສະແດງວ່າຊ່າງປະຈຳທີມງານເນາະ. ມື້ອື່ນກໍເລີ່ມງານແລ້ວເນາະ. ສະແດງວ່າບ້ານເພິ່ນບໍ່ໄກ ມີແຕ່ເຮົານີ້ໄກກວ່າໝູ່. ໄປບອກລາວຢູ່ ໄດ້ຊິຈ່າຍນຳແມ່ ເວົ້າລາວຢູ່. ອ້າຍເວົ້າພາສາຫວຽດໄດ້ບໍ່? ເວົ້າໄດ້ໜ້ອຍໜຶ່ງ ເວົ້າໄດ້ບໍ່ຫຼາຍ. ຄຳບາງຄຳເນາະ ມາສະປີກໃຫ້ຟັງໜ່ອຍກວ່າໃກ້ໆນີ້ ລົງໂດຍ ລົງໂດຍ. ໄດ້ຍິນແຕ່ວ່າ yes yes ໂອເຄ ໂອເຄ. ຈັກຕັບ ເບົາວຽງ ຂ້ອຍວ່າ ຂ້ອຍຍັງບໍ່ໄດ້ຈ່າຍເດີ ຄັນເອົາຕອນນີ້ຂ້ອຍຕີໄດ້ລະວ່າເດີ. ວ່າຫຍອກລາວ ວ່າຫຍອກລາວ. ຄືອີກເນາະ. ຈັບເອີນ ວ່າຫຍອກນ້ອງເພິ່ນ ຂ້ອຍເວົ້າວ່າ ຂ້ອຍວ່າແລ້ວຊິໄປຈ່າຍນຳແມ່ຢູ່ຮ້ານເດີ. ລາວກໍວ່າ ຢະ ຢະ ເຮົາກໍຄຸຍກັນແລ້ວ ຢະ ຢະນະ ໂດຍ ໂດຍ. ອໍ ພາສາຫວຽດນະ ຢະ ຢະ. ເຂົາເຈົ້າຊື້ດິນມາໃຫ້ໄດ໋ ນີ້ແຫຼະ ເຮົາບໍ່ຈັກເນາະ. ຄຳວ່າພາສາທີ່ເຮົາເວົ້າແບບຜູ້ໃຫຍ່ກະ ເຮົາເວົ້າຈ້າວ ຈ້າວນະ ພາສາລາວກະ ຢະ ຢະ ເນາະ ເບິ່ງ ເບິ່ງ ເບິ່ງນະ ຈ້າວ. ຄຳວ່າ ແຕ່ວ່າເດັກນ້ອຍ ເວົ້າກັບຜູ້ໃຫຍ່ແຫຼະ ເວົ້າຢະ ແບບຄືນ້ອງເພິ່ນເວົ້າກັບອັນເຮົາອາຍຸຫຼາຍກວ່າກະໂດຍຊີ້ນະ. ອໍ ແຕ່ວ່າໝູ່ຄູ່ ຫຼືວ່າເຮົາເວົ້າກັບຜູ້ໃຫຍ່ກະເວົ້າເຈົ້າເບິ່ງພາສາຫວຽດ. ໄດ້ຊ່ຳນີ້ ບັດນີ້ ກໍຖືວ່າສື່ສານໄດ້ແລ້ວ ໄປເມືອງຫວຽດໄດ້ສະບາຍ. ເຮົາດີແສນໄປໄດ້ບໍ່ ບໍ່ສາລີ? ບໍ່ ມຶນຕຶບເລີຍ ພາສາໃບ້ເລີຍ. ເພິ່ນລັງຈັດຕຽມບ່ອນໄວ້ພີ່ນ້ອງເອີຍ ເອົາໄວ້ໃນກະໂຫຼງກະລາງເນາະ. ເທິງຄົນທາງພຸ້ນ ບ່າວ ເອົ້າ ພີ່ນ້ອງເອີຍເນາະ ແກ້ວເພິ່ນມາ. ຄືວ່າດີອົກດີໃຈນຳແມ່ປ້າ ບັດນີ້ຝົນຟ້າກໍບໍ່ໄດ້ຖືກຝົນແລ້ວບັດນີ້ເນາະ ມີບ່ອນອື່ນເນາະ. ກັບຫຼານໄປ ໄປລຸຍກັບຫຼານລຸຍ ກ່ອນເຮັດເຈົ້າຂອງຊິແລ້ວເນາະ ກໍມີໝ່ອງໄດ້ລີ້ໄດ້ຫຼົບຝົນແລ້ວບັດ ໃຊ້ຜູ້ເກົ່າຫຼາຍເຕີບ. ກຳລັງຂົນນຳກັນພີ່ນ້ອງເອີຍ. ເອົາ ລຸຍໆໆ ລະວັງລູກ ລະວັງ ລະວັງ ພໍ່ກຳລັງຂົນເຄື່ອງຢູ່ ລູກເພິ່ນກໍຢາກຊ່ອຍນຳ ເພິ່ນນະ. ໄປເອົາເຂົ້າໄປຂີ່ຢູ່ເດີ່ນພຸ້ນເດີ ໄປຂີ່ຢູ່ເດີ່ນພຸ້ນ ມັນຈະກວ້າງເນາະ. ນ້ອງເພິ່ນກໍໄດ້ລົດໃໝ່ມື້ນີ້ເນາະ ວ້າ ລົດຖີບໃໝ່. ໄປເຂົ້າເບິ່ງຂ້າງໃນກ່ອນພີ່ນ້ອງເອີຍ. ອ່ະ ພີ່ນ້ອງເອີຍເນາະ ອ່ະ ບ່າວສາລີ ໄປ ເອົາໄມ້ຂາຕັ້ງກ້ອງໃຫ້ເຈົ້າ ເອົາແລ້ວລະບໍ່? ອໍ ໂດຍ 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 ໄປ ພີ່ນ້ອງເອີຍເນາະ ເຫຼືອອີກສາມຕັບ ອັນນີ້ພີ່ນ້ອງເອີຍ. ທຳພວກໄອ້ເຮືອນຂ້ອຍຄືບໍ່ຕາຍ ຖ້າບໍ່ອັນນີ້ໄດ້ບໍ່ຕາຍ. ຫຼາຍຄົນ ແກ້ວເທົ່ານີ້ລະກໍປະມານ 16 ເອົາບໍ່ ຜົມໄປກິນ ເອົາບໍ່ໄດ້ຂັງເພິ່ນເດ້ ຍັງລົດບໍ່? ກິນເຂົ້າບໍ່? ບໍ່ຈິດ ເອົາກ້ອງໃຫ້ແດ່ ເອົາ ເຈົ້າບໍ່ໄປນຳບໍ່? ບໍ່ໄປນຳ ໄປ ໄປ ບໍ່ມາເດີ ໄປກິນໄດ້ຈາກເຂົ້າ ໄປກິນເຊົ້າແລ້ວ ໄປ ໄປ ຂຶ້ນເຮືອນກ່ອນ. ໂອ້ ລູກນ້ອຍເນາະ ສະບາຍດີແມ່ເດີ. ລູກສາວເອີຍ ລູກສາວບໍ່? ໂດຍ ອໍ ທີມງານ ເດັກນ້ອຍ ໄປລົງກ່ອນບັດນີ້ເນາະ ໂອ້ຍ ລົງເລີຍ ລົງເລີຍ ໃຫ້ເຈົ້າລົງກ່ອນໂລດບັດນີ້. ຂຶ້ນມາແລ້ວລົງປະກັນບັດນີ້ເນາະ ມາເບິ່ງມຸມສູງພີ້ຂ້ອຍ. ເອີ ວ່າເລີຍ ໃຈນຳ ເຮີ ຢ່າແລ້ວ ຢ່າແລ້ວຕິ ເຕີ ແມ່ນເຮີຍ ມ່ວນຢູ່ແບບ ເອົ້າ ບໍ່ໄດ້ໄປບໍ່? ໄປ ແຕ່ວ່າເນາະ ເຮົາຢູ່ນີ້ແຫຼະເຮົາ. ມື້ອື່ນຊິຕຳແຈ່ວມາເນາະ. ເບິ່ງພາບບັນຍາກາດພີ່ນ້ອງເອີຍ. ເອີ ເຕີ ມີແອ້ມພີ່ນ້ອງເນາະ ແອ້ມຝາໂຊລາພີ່ນ້ອງ. ມື້ອື່ນທາງຊ່າງແກ້ວເພິ່ນໜ້າຊິໄດ້ມາເຮັດພີ່ນ້ອງເນາະ. ມາກຳລາເບິ່ງໂຟນມາ ຍັງອີກຕັບສຸດທ້າຍໄປຈັກ ສອງ ສອງ ສອງບໍ່? ສອງຕັບ. ເອີ ບໍ່ໄດ້ຂັງເບິດບໍ່? ວ່າມັນບໍ່ໄດ້ແລ້ວ ເສັ້ນຕັບ ໂອ້ ມັນກໍອັດໄດ້ເດ້ນີ້ ບໍ່ ວ່າ ມັນບໍ່ເຂົ້າກັນໄດ້ ວ່າມັນເຂົ້າບໍ່ເຂົ້າກໍຢ່າມັນ ເອົາໂຕນີ້ກ່ອນ. ບໍ່ໄດ້ຂັງໄດ້ຂັງຝົນເນາະ ໄດ້ກ່ອນ ທຳໄດ້ກ່ອນເນາະ. ໃຄກວ່າຈຶ່ງປຶ້ງເລີຍເນາະ. ເອີ ສະບາຍດີ ສະບາຍດີ. ໄກກວ່ານັ້ນເດ້ ໄກບໍ່? ຮະ? ໄກກວ່າຜາກະຈາດ ໄກບໍ່? ແມ່ນແຫຼະ ໄກກວ່າຜາກະຈາດເຮົາເລີຍ ໄກແລ້ວເນາະ. ສ່ຳນີ້ບໍ່ໄກ ສ່ຳນີ້. ໄປເລື້ອຍໆ ກໍໄປແຕ່ເກົ່າກໍໄດ້ເນາະ. ອອກຈາກ ຕອນນັ້ນດອຍຈິດໄປທາງພຸ້ນຍັງບໍ່ໄກ. ເອົາຄືນເພິ່ນແດ່ເນາະ ມີແຕ່ເຮົາໄປທາງເພິ່ນແຕ່ກີ້ ທີ່ໃຜທີ່ມັນ ທີ່ໃຜທີ່ມັນແດ່ບາດນີ້. ທີ່ເຮົາກໍມາຜູ້ດຽວ ບາດທີ່ເພິ່ນມາເປັນກຸ່ມ. ເອີ ທີ່ໃຜທີ່ມັນແດ່ວ່າ ທີ່ເຮົາ ເຮົາໄປຫາເຮືອນ ບ້ານເຮືອນ ບ້ານເພິ່ນພຸ້ນນະ. ເອີ ແຕ່ວ່າມາເທື່ອນີ້ກະເນາະ ບໍ່ເປັນຫຍັງ ເອົາໂລນກໍບໍ່ເປັນຫຍັງ. ເອີ ບໍ່ເປັນຫຍັງ ສາຍດຽວ ສູ້ໆ ພີ່ນ້ອງ ສາຍດຽວກໍມາເບິ່ງມຸມສູງເດ້. ໂອ້ ເຢັນເນາະ ເອີຍເນາະ ເທິງເນາະ ເຢັນເດ້ ເຢັນຈ້ະ ເຢັນຈະວ່າຈະເວຢູ່. ຮະ? ມາທາງເທິງນີ້ຖ່າຍຄລິບແບບນີ້ເລີຍບໍ່? ນີ້ໂລດແຫຼະ. ມຸມສູງໄດ໋ພີ່ນ້ອງເອີຍເນາະ. ມຸມເຫັນເບິດ ຊ່ຳໂດນບໍ່? ຊ່ຳໂດນ. ຈາກລົມນີ້ມັນເຢັນເນາະ. ຕາມເລີຍເນາະ. ແມ່ນໆໆ ຄົບນີ້ເລີຍບໍ່? 3 ດ້ານນີ້ຄົບເລີຍບໍ່? ຈັ່ງວ່າແຫຼະ ຂ້ອຍກໍຍັງບໍ່ຮູ້ໄດ໋ ບ່າວນົງເອີຍ. ໜ້າຊິໄດ້ຢູ່ແລ້ວວະ ເພາະວ່າເພິ່ນວ່າຊ່າງເພິ່ນມາເບິ່ງນີ້ເດ້. ໂອ້ ຊ່າງມາເບິ່ງແລ້ວ. ແມ່ນ ຊ່າງເພິ່ນມາແທກ ມາເບິ່ງ ນັບເບິ່ງຫັ້ນນະ. ບໍ່ໄດ້ສູງເນາະ. ແມ່ນ 2 ແມັດ. ແລ້ວກໍຊ່າງເພິ່ນກໍມາຢູ່ມື້ເຊົ້ານີ້ ຊ່າງແກ້ວເພິ່ນກໍມາຢູ່. ຊ່າງມາເບິ່ງແລ້ວ. ແມ່ນ ໂດຍ. ຄັກເນາະ ເສົາຖຽງເພິ່ນນີ້ ໃຫຍ່ເນາະ. ແມ່ນ. ເສົາຖາກເຮົາ ເສົາຕະກີ້ ໄມ້ຕອກລາຖຽງ ໜາຄັກເລີຍວ່າ. ແມ່ນ. ເປມ. ເອົາລະ ສູ້ເດີ ສຸດທ້າຍ ເພິ່ນມາຖ່າຍບັນຍາກາດຢູ່ເທິງ ພີ່ນ້ອງເອີຍ ບ່າວສາລີພາເຮັດ. ເບິ່ງວິວມຸມສູງ ພີ່ນ້ອງເອີຍເນາະ. ບ່ອນວ່າຊິຍ່າງນຳເພິ່ນຢູ່ຫາກ ບາງຫຍ້າເຕັມສົ່ງຢູ່ນີ້ ເອົາມຸມສູງ. ເຂົ້າມາຫຼາຍມື້ມັນກໍເບິດລະບາງຫຍ້າ. ຊ່ວຍກັນ ຊ່ວຍກັນຕຳເອົາເນາະ. ບໍ່ຕິດປານໃດ. ພີ່ນ້ອງ ຖ່າຍມຸມສູງໃຫ້ເບິ່ງ ພີ່ນ້ອງເອີຍເນາະ. ອໍ ຈັ່ງວ່າກັນໃໝ່ເດີ. ປິດບາງຫຍ້ານຳ ພີ່ນ້ອງເອີຍ. ແດງຈຶ່ງຄຶ່ງບາດທີນີ້ເນາະ. ຈະຖືກຈະແພງ ຂໍໃຫ້ແດງໄວ້ກ່ອນນະເນາະ. ແລ້ວບາດນີ້ ນີ້ເປີດແລ້ວບາດ. ຂຶ້ນມາສູງ ບໍ່ມີຄືເກົ່າເນາະ ສັນຍານ. ບໍ່ມີເລີຍຢູ່ນີ້ນະ. ເອົາບໍ່ຊື້ຖ່າຍແລ້ວນະ. ຖ່າຍເອົາລົດ ທີ່ໃດ ລົງໄປເບິ່ງພຸ້ນເດ້. ຮະ? ພາກໃສ່ກ້ອງຂ້ອຍໜ່ອຍກວ່າ. ພາກໃສ່ກ້ອງໃຫ້ໜ່ອຍກວ່າ. ຖ່າຍລົດງາມພີ່ນ້ອງເອີຍເນາະ. ເບິ່ງຄືວ່າຊ່ວງກ່ອນມັນສັນຍານນະ. ປະ ໃສ່ລົງກະລ່າງໄວ້ບໍ່ວັດ. ໂອ້ຍ ລົງຂ້າງລ່າງກ່ອນບາດນີ້ພີ່ນ້ອງ. ຮະ? ຢ້ານຕົກຢູ່ນີ້ນະ ລົງກ່ອນ. ປະ ພີ່ນ້ອງເອີຍ ລົງກະລ່າງກ່ອນ. ມີໄດ້ຈັບເລີຍລະ. ກະລົງກະລ່າງ. ເຮີ້ຍ ພໍບໍ່? ເອົາ ບໍ່ແຊນ ຖືກ້ອງໃຫ້ແດ່ ຂ້ອຍຊິພັກຜ່ອນຢູ່ເທິງຫ້າງ. ເອົາ ເອີ ໂອ້ລະ ຝາກກ້ອງບໍ່? ຖ່າຍໃຫ້ ຖ່າຍໃຫ້ແດ່. ມືຂ້ອຍຊິຖືມາໃຫ້ເຈົ້າ. ຊື້ກ້ອງວົງຈອນມາຖືໄວ້ກໍໄດ້. ໂອ້ຍ ເວົ້າຫຼາຍ ຂ້ອຍກໍລົງຖ່າຍມາກໍຊະນະ. ເມື່ອຍ. ສະບາຍດີນ້ອງ. ມັນຫັກ ສະບາຍດີ. ຈັ່ງໃດ? ຫັກແຕ່ເຂົາຂຶ້ນບໍ່ກຳລັງ. ແມ່ນລະວະ? ຫັກມາແຕ່ເຂົາ. ເອີ ໄມ້ຫັກບໍ່? ຫັກແຜ່ນໜຶ່ງ. ເອີ ໂອ້ ບໍ່ເປັນຫຍັງແຜ່ນໜຶ່ງ. ບໍ່ເປັນຫຍັງ ບໍ່ເປັນຫຍັງແຜ່ນດຽວໜຶ່ງ. ເອີ ເພາະວ່າມັນ ເທື່ອມັນມີໝ່ອງຕັດກໍມີໄດ໋. ແມ່ນ. ມັນຈະມີໝ່ອງຕໍ່ໝ່ອງຕັດຢູ່. ມີ ມີ ມີ. ມີແຕ່ບໍ່ໃຫ້ເດັກນ້ອຍຂຶ້ນໄປງອຍເດີ ເພາະວ່າມັນຫັກງ່າຍຄືຫຍັງນີ້ໄດ໋ ໄມ້ນີ້. ຫັກງ່າຍ. ເອີ ມັນຫັກງ່າຍ ມັນຫັກໄວ. ຖ້າເຮົາບໍ່ຕ້ອງໄວ້ມັນກໍບໍ່ເປັນຫຍັງ. ເອົາໄວ້ຢູ່ແລ້ວເນາະ. ອີກມື້ອື່ນມັນກໍມາລຸຍເລີຍນີ້. ບໍ່ໄດ້ ມື້ອື່ນມັນກໍມາເລີຍເນາະ. ເວົ້າຊ່ຳນ້ຳແທ້ເຮີ້ຍ. ລຸຍບໍ່? ລຸຍແລ້ວ ເຮັດໄດ້ເຊີ. ເອົາໄປທົ່ວເນາະ. ລຸຍບໍ່ໄດ້ກໍໄດ້. ເອົາ ລຸຍ ມື້ອື່ນມັນກໍມາເຮັດແລ້ວວ່າຊັ້ນຊະ. ເຮັດວຽກ. ເອີ ອັນນີ້ເວົ້າພາສາບ້ານເຮົາຄືລຸຍເຮັດວຽກເລີຍນະ. ພຸ້ນລາວເຮັດ ເກັບບັກຫຍ້າກໍເປັນ. ໂອ້ ກໍພຸ້ນເນາະ ກໍເກັບບັກຫຍ້າເປັນກໍໄດ້. ບໍ່ ເວົ້າໃຫ້ຫົວເລີຍ. ບໍ່ໄດ້ມີແລ້ວຜູ້ເກັບບໍ່ເປັນກໍໄດ້. ເນາະ. ພວກກຳລັງກິນຕູຕີຢູ່ເທິງ. ຈັ່ງໃດຊິເກັບເນາະ. ເອີ ເອົາຈັກບໍ່ເຮີ້ຍເນາະ. ເອົາຈັກມາຕັດນີ້ນະ ມັນຍາກນີ້ເນາະ. ບໍ່ ຊ່ອຍກັນຫຼົກເອົາກັນເບິດແລ້ວ. ບໍ່ ຊ່ອຍພາກັນ ເຈົ້າພາກັນຫຼົກໄວ້ຊະ. ຫື? ພາໝູ່ຫຼົກໄວ້ຊະ. ບໍ່ ເຈົ້າຢ່າເວົ້າຊື່ໃດ ເນາະ. ຂ້ອຍເຫັນເຈົ້າຫຼົກຢູ່ເຮືອນປະຕູໂຈຍແລ້ວ ເອີ ງ່າຍຊ່ຳວ່າຊັ້ນ. 10 ຕັບເນາະ. 10 ຕັບບໍ່? 50 ແຜ່ນ. 50 ແຜ່ນ 50 ແຜ່ນ. ພໍ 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 ຄັກແລ້ວ ຄັກແລ້ວບາດນີ້. ໂອ້ຍ ບາດນີ້ ຕ້ອງບາດນີ້ນະ. ໂອ້ ເຮືອນໃຫຍ່ ໄປໃສ່ຝານີ້ມັນກໍຕຶງແລ້ວເຮືອນ. ນອນຈັກຄົນເຮືອນນີ້ ຖຽງນີ້? ຕາມກັບຝົນບໍ່ຕົກກໍນອນຫຼາຍຄົນ ກັບຝົນບໍ່ຟ້າ. ອໍ ນອນໜ້ອຍພຸ້ນ ນ້ອຍທີ່ນີ້. ນອນຫຼາຍຜູ້ຫຼາຍຄົນ. ເຈົ້າເພິ່ນກໍ ລູກເພິ່ນກໍສາມ. ອັນນີ້ໄດ້ສາມາດໄປໃສຊະນີ້? ນ້ອງສາວ ຢູ່ນີ້ບໍ່? ນ້ອງສາວນະ ອ້າຍນ້ອງ. ໂອ້ ມາຕຳນາຊ່ອຍ. ເພິ່ນມາເຮັດວຽກຊ່ອຍເນາະ. ນີ້ບໍ່ສາລີ? ຮະ ໝໍຫັ້ນບໍ່? ໄປໃຫ້ບ່າວຄຳນອນສາທິດເບິ່ງພີ່ນ້ອງເອີຍ. ໃຫ້ບ່າວຄຳນອນສາທິດເບິ່ງ. ໝ່ອງນີ້ບໍ່ໄດ້ບໍ່ນອນນະ? ແມ່ນໆ ນີ້ແຫຼະນີ້. ໝ່ອງນີ້ບໍ່ ມັນຫັກຜົນໝອກຜົນໄມ້ນອນກັບໝ່ອງນີ້ບໍ່? ລອງສາທິດໃຫ້ເບິ່ງ. ລອງເຮັດເບິ່ງດູບ່າວຄຳ. ໂອ້ ຄັກເລີຍ ເຂົາເຮັດຢູ່ເດ້. ຫາກະຍ້າຍໄປອັນມື້ວານນີ້ວ່າຊັ້ນ. ຍ້າຍໄປວານນີ້ບໍ່? ອັນນີ້ຂ້ອຍກໍບໍ່ໄດ້ມາວານນີ້. ຈະພັກບໍ່ວານນີ້? ດຳນາບໍ່? ແມ່ນ ມື້ດຳນາຊ່ອຍເຖົ້າອັນແມ່ລາວ. ໃກ້ຊິໄດ້ແລ້ວບໍ່? ຍັງ ດົນຢູ່ເນາະ. ອັນນີ້ກໍຖືວ່າ ນີ້ແຫຼະ ໄມ້ແຜ່ນ ໄມ້ຜາໂຊລາ ເຊລາບໍ່? ໄມ້ເຊລາ ເຊລາບໍ່ ຄືເຊລາ. ມາຮອດມາທັນທີເລີຍ ແລ້ວບາດນີ້ເນາະ ຕິດຕາມເບິ່ງພີ່ນ້ອງເນາະ ວ່າຈະເປັນຈັ່ງໃດ. ມີແຕ່ວ່າຈົບຄລິບນີ້ກະຢ່າງໃດ ເພິ່ນຊິອັນປະຊຸມ ທີມງານຊິປະຊຸມກັນບໍ່ ຫຼືວ່ານີ້ໃດເນາະ? ແມ່ນ ເພິ່ນຊິປະຊຸມກັນພີ່ນ້ອງນະ ຫຼືວ່າ ເລື່ອງດິນເລື່ອງດອນນີ້ ເລື່ອງດິນເລື່ອງດອນ ວ່າຫາມື້ຫາຍາມແຫຼະພີ່ນ້ອງເນາະ ວ່າຊິຊື້ມື້ໃດແຫຼະພີ່ນ້ອງເອີຍ. ປຶກສາກັນ ປຶກສາຫາລືກັນ. ແມ່ນ. ຜູ້ບໍ່ຈັກຈິດຂຶ້ນໄປຫຍັງພຸ້ນນະ? ຂຶ້ນໄປເອົາສັນຍານນັ້ນ. ອໍ ຂຶ້ນເອົາສັນຍານ ຂຶ້ນເອົາສັນຍານ. ແມ່ນ ປາດໂຕ ນັ່ງກົງໄມ້ຢູ່ພີ່ນ້ອງເອີຍ. ຄັກນາວ່າຈິດນີ້ພີ່ນ້ອງເອີຍເນາະ. ເດີ ພີ່ນ້ອງເອີຍເນາະ ນີ້ກໍນີ້ແຫຼະ. ມື້ອື່ນທາງຊ່າງແກ້ວເພິ່ນກໍຊິເຂົ້າມາເຮັດພີ່ນ້ອງເນາະ ເຮັດສານແປ້ນຢູ່ນີ້ພີ່ນ້ອງເອີຍເນາະ ໃນເລື່ອງເຮັດຝາພີ່ນ້ອງເອີຍເນາະ. ໄປເບິ່ງກ່ອນເລີຍ. ເກັບໄວ້ ເກັບໄວ້ເນາະ. ໄມ້ກໍເອົາໄປລຽງໄວ້ບັດໄມ້ເນາະ ເອົາໄວ້ໃກ້ໆກັນມັນຈັ່ງເກັບງ່າຍ. ໄວ້ກອງໄວ້ນີ້ເລີຍບໍ່? ຊິເອົາໄປມ້ຽນໄວ້ດອກ ເພາະວ່າມື້ອື່ນເຂົາຊິມາເຮັດເດ້. ລຽງອັນນັ້ນ ເອົາໄວ້ໃກ້ກັນເນາະ. ແມ່ນແຫຼະ ມັນມີຈັກໂຕຊັ້ນນີ້? ຈັກ ຂ້ອຍບໍ່ນັບເບິ່ງເດີ ນັບເບິ່ງດູຫາ. ສາມ ສີ່ ຫ້າ ຫົກ ເຈັດ ແປດ 17 ໂຕ 17 ໂຕ. ໄມ້ 48 ພີ່ນ້ອງເອີຍເນາະ ວ່າ 7 ໂຕ ພໍຢູ່ແລ້ວເນາະ ຊ່າງເພິ່ນມາໄລ່ຢູ່ເດ້. ຊ່າງແກ້ວ ເຮີ້ ບາດນີ້ ໂຕຢູ່ແລ້ວ ຂົວເກົ່າ. ອ້າວ ຫ້າມເລີຍ ວານນີ້ກໍຊ່ຳນີ້ບໍ່ ວານນີ້ກໍ ຄ່ຳກວ່ານີ້ ຄ່ຳກວ່ານີ້ໜ້ອຍໜຶ່ງ. ຈັກໂມງແລ້ວດຽວນີ້ຊະ? 3 ໂມງຍັງ 3 ໂມງ. ມື້ວານນີ້ຊ່ຳນີ້ແຫຼະ ຝົນມັນຕົກ. ວານນີ້ 3 ໂມງຕົກວານ ຝົນຕົກ. ມື້ນີ້ຊິຄ່ຳກວ່ານີ້. ຄືວ່າຕຶກຟ້າກໍຄືສູງເຕີບຢູ່ເນາະ. ສູງຢູ່ ມາຜູ້ດຽວວານນີ້ ຕົກບໍ່ບາດນະ. ໄດ້ຍິນບໍ່ ຂ່າວໃນສະຫວັນ ທາງສະຫວັນກໍບອກມີແຕ່ສຽງຟ້າດັງ. ໄປພີ່ນ້ອງເອີຍ ຕົກຝົນລິນພີ່ນ້ອງເອີຍ. ຜູ້ນ້ອຍຂີ່ລົດຖີບໃໝ່ບໍ່? ໂອ້ ບັດລົດໃໝ່ແລ້ວບັດນີ້ ເອົາໄປຈົກດິນໃຫ້ລະບ່າວເດີນີ້ ລົດຈົກນີ້. ລົດລາກພ້ອມເດ້. ລົດລາກພ້ອມນີ້ ຈົກດິນໃຫ້ແດ່. ໃຊ້ລົດຄັນໜຶ່ງນະ ຈົກຫຼັງຄາໃຫ້ເດີ. ຜູ້ລະບໍ່ ຢູ່ເຮືອນ. ຕົກເງິນຕອບໃໝ່ພີ່ນ້ອງເນາະ. ໂອ້ ຄັກແລ້ວບາດນີ້ ສາມໄດ້ເຮືອນໄດ້ຊານເນາະພີ່ນ້ອງເອີຍ. ໄປຊະພີ່ນ້ອງເນາະ ສຳລັບຄລິບນີ້ກໍຊິໄດ້ຂໍຈົບຄລິບຊະກ່ອນພີ່ນ້ອງເອີຍເນາະ. ຜິດພາດຈັ່ງໃດກໍຂໍໂທດຂໍອະໄພເດີພີ່ນ້ອງເດີເນາະ. ຄຳເວົ້າຄຳຈາໃດທາງບໍ່ສະດີ ບໍ່ມ່ວນຫູເນາະ ຂໍໂທດຂໍອະໄພນຳພີ່ນ້ອງເອີຍເນາະ. ລ່ຳລາພາຈາກໄປກ່ອນແລ້ວເນາະ ລ່ຳລາໄປກ່ອນເນາະ. ສຳບາຍດີ ສຳບາຍດີພີ່ນ້ອງເອີຍ.